າະ ສະບາຍດີເນາະ. ມື້ນີ້ຂ້າພະເຈົ້າຈະມາແນະນຳການຕັດຕໍ່ຮູບພາບເນາະ ແບບເຕັກນິກງ່າຍໆ ບໍ່ໄດ້ຍາກ ພຽງເຮົາດາວໂຫຼດໂປຣແກຣມອັນໃດອັນໜຶ່ງມາເຂົ້າໃນ Play Store ແລ້ວ ຄືຂອງຂ້າພະເຈົ້າເອງກໍດາວໂຫຼດມາແລ້ວເນາະ ເພາະວ່າໂຫຼດມາແລ້ວ ພິມວ່າ ແປັບ ຄືໂປຣແກຣມຕົວນີ້ເດີ ຊື່ວ່າຈັ່ງໃດ ພາສາອັງກິດ PicsArt ຫວາ ດຽວນີ້ແຫຼະ ໂປຣແກຣມຕົວນີ້ເດີ ເຂົ້າໄປເລີຍ ລໍຖ້າກຳລັງດາວໂຫຼດ ມັນກໍບອກໃຫ້ເຮົາເຊື່ອມຕໍ່ Facebook ໃສ່ອີເມວ ລະຫັດຜ່ານເນາະ ເຊື່ອມຕໍ່ໃນ Facebook ກໍໄດ້ ນີ້ ເຊື່ອມຕໍ່ກັບບັນຊີອື່ນໆໄດ້ ລອງໃສ່ລະ ບັນຊີ ລອງໃສ່ Google ເນາະ ເຊື່ອມຕໍ່ Google ເນາະ ຂຶ້ນມາແລ້ວ ໜ້າຕາມັນຈະເປັນແບບນີ້ແຫຼະ ນີ້ ເປີດ ແລ້ວມາດຶງຮູບພາບໃນຫຍັງວະ Gallery ເນາະ ບີບມາຫຼືບວກຫ້າ ແລ້ວເລືອກຮູບພາບຕົວໃດເຮົາທີ່ຈະແຕ່ງມັນ ຄືຕອນນີ້ເຮົາຊິເລືອກຮູບພາບຂອງຂ້າພະເຈົ້າເອງເນາະ ບອກຫຍັງ ໂຄສະນາ ຂ້າມໄປກ່ອນ ນີ້ມັນກໍຈະເປັນແບບນີ້ ນີ້ ເອຟເຟັກ ຕົກແຕ່ງໃຫ້ງາມ ແລ້ວສະຕິກເກີ ຕັດອອກ ຂໍ້ຄວາມ ກໍມີໝົດໃນນີ້ເນາະ ເພາະວ່າໂປຣແກຣມນີ້ເຮົາບໍ່ໄດ້ຈ່າຍເດ້ ໃຊ້ຟຣີ ເພາະສະນັ້ນຂ້າພະເຈົ້າຈະມາແຕ່ງເຮັດແບບກາຕູນຢ່າງໃດໜຶ່ງແຫຼະ ໃສ່ເອຟເຟັກ ຫຼືເຫຼັ້ນມັນກໍໄດ້ເນາະ ຊິລອງເບິ່ງຕົວນີ້ ຊ້າໜ້ອຍໜຶ່ງເດີ ມີຫຼາຍເອຟເຟັກໃຫ້ເລືອກເນາະ ນີ້ເປັນແບບນີ້ ນີ້ກໍມີສັດ ເຮັດໃຫ້ໜ້າສັດຫຼັງເບີກໍໄດ້ຕົວນີ້ ປັອບອາດ ຫຼືປ່ຽນສີເນາະ ເອຟເຟັກຢູ່ນີ້ ນີ້ ນີ້ ບາຍ.